ສະບາຍດີທຸກຄົນ, ມື້ນີ້ຈະມີເຄັດລັບມາບອກເນາະ, ວິທີເຮັດໃຫ້ໂທລະສັບບໍ່ເປືອງໄຟ ແລ້ວກໍບໍ່ໝົດໄຟໄວເນາະ. ດຽວໄປເບິ່ງກັນເລີຍ. ຫຼັງຈາກນັ້ນທຸກຄົນໃຫ້ເຂົ້າມາບ່ອນຕັ້ງຄ່າເດີ. ເຮົາຈະເຂົ້າມາບ່ອນຕັ້ງຄ່ານີ້ ແລ້ວເຮົາຈະເລື່ອນໄປ ຈະຊອກຫາຂໍ້ມູນ ແລ້ວດຶງຂໍ້ມູນເນາະ. ໃນຂອງວັນໂຕນີ້ມັນຈະປິດໝົດເນາະ. ອັນນີ້ຈະໃຫ້ຕົວຢ່າງໃຫ້ເບິ່ງເນາະ. ຖ້າມັນຈະນີ້ແມ່ນຜິດເດີ. ຖ້າມັນຈະນີ້ເຮົາຈະປິດ ເຮົາຈະປິດຈະນີ້. ແອັບໃດທີ່ເຮົາບໍ່ໃຊ້ງານ ເຮົາກໍຈະໝູດປິດຈະນີ້ເນາະ. ຖ້າບໍ່ຊັ້ນລະແມ່ນມັນມັກເປືອງ. ສາເຫດທີ່ມັນມັກເປືອງມັນຈະນີ້. ຂັ້ນຕອນທີໜຶ່ງແລ້ວໄປເນາະ. ຂັ້ນຕອນທີສອງ ເຮົາຈະມາເບິ່ງບ່ອນນີ້ ບ່ອນຄວາມເປັນສ່ວນຕົວປອດໄພນີ້ ແລ້ວມາເຂົ້າບ່ອນບໍລິການຈັດຕັ້ງ. ບ່ອນນີ້ມັນວັນໜ້າກໍຈະປິດໝົດແລ້ວເນາະ. ແອັບໃດທີ່ເຮົາບໍ່ໃຊ້ງານ ເຮົາກໍຈະປິດໄວ້ ແບບວ່າໄໝ້ເລີຍ ໄໝ້ເລີຍຈັ່ງນັ້ນນະ. ຖ້າເຮົາບໍ່ປິດໄວ້ລະມັນ ອັນນີ້ເຮັດຕົວຢ່າງໃຫ້ເບິ່ງເລີຍ ດຽວຈະປິດເລີຍ. ແບບແອັບໃດທີ່ເຮົາບໍ່ໃຊ້ງານ ວັນໜ້າຈະປິດເປັນຈັ່ງນີ້ໝົດ. ບໍ່ຊັ້ນລະມັນຊິໝົດໄຟໄວ ແລ້ວກໍເຮັດໃຫ້ເຮົາເປືອງໄຟໄດ້.